ເບິ່ງພີ່ນ້ອງ ໄປເກັບມາແຕ່ປ່າແຕ່ຫ້ວຍແມ່ນ້ຳພຸ້ນແຫຼະ. ຂ້ອຍກະດົມເບິ່ງເນາະ ໃບມັນຄ້າຍໆກັບອັນຫຍ້າປູກນີ້ນະ. ຂ້ອຍກໍເລີຍເອົາມາເດັດເບິ່ງ ມາເດັດເບິ່ງວ່າແມ່ນຕົ້ນກະທຽມຕົວະນີ້ນະ ເບິ່ງແມ. ແຕ່ວ່າອັນ ມັນຊິມີອັນຂາວໆນີ້ອອກມາໄດ໋ ເຫັນບໍ່? ເຂົາເຈົ້າບອກວ່າລູກມັນ ເຂົາເຈົ້າວ່າກິນໄດ້ວ່າຊັ້ນ ຂ້ອຍກໍເລີຍເກັບມາ. ຕອນແລກກໍວ່າຊິເກັບມາເລ່ນໆ ເກັບໄປເກັບມາເນາະ ມັນຫຼາຍ ແລ້ວຂ້ອຍຍ່າງໄປຍ່າງມາມັນຫຼາຍ ຂ້ອຍກໍເລີຍເກັບມາ. ຖາມເຂົາເຈົ້າເນາະ ຄົນເຂົາເຈົ້າອັນໄປຍ່າງອອກກຳລັງກາຍ ເຂົາເຈົ້າບອກວ່າກິນໄດ້ເດ້ນີ້ແຫຼະວ່າຊັ້ນ ຂ້ອຍກໍເລີຍເກັບມາ. ແຕ່ວ່າມັນກໍຄ້າຍໆຂອງຫຍ້າເດ້ ຄ້າຍໆກັນ ແຕ່ວ່າມັນເປັນປ່າຊື່ໆ ເປັນກະທຽມປ່າ. ແຕ່ວ່າຂອງຫຍ້ານີ້ເພິ່ນປູກເປັນກະທຽມບ້ານ ແຕ່ວ່າອັນນີ້ເປັນກະທຽມປ່າ. ແຕ່ວ່າກະທຽມບ້ານມັນຈະບໍ່ມີລູກຂາວໆແບບນີ້ໃດ໋ ພີ່ ລູກຂາວໆຕ້ອງລອງແຕ່ງແນ່ງພີ່ນ້ອງ. ຜູ້ໃດຮູ້ ຜູ້ໃດເຄີຍກິນວ່າມັນແຊບບໍ່ ຄອມເມັນບອກກັນໄດ້ເດີ. ຂ້ອຍກະຊິເຄີຍກິນຄັ້ງແລກນີ້ລະ ມາຢູ່ສະເປນ 8 ປີກະໄດ້. ຄ້າຍໆກັນເລີຍ ບ້ານກັບກະທຽມປ່າພຸ້ນນະ. ຕົ້ນໃຫຍ່ໆ ແຕ່ດຶງບໍ່ໄດ້ ມັນກະຂາດເບິດ ຕົ້ນໃຫຍ່ກະໄດ້. ຊິລ້າງດີໆ ຈະໄປກິນກັບຕຳເຂົ້າປຸ້ນພີ່ນ້ອງ ນີ້.